ອາຮາ ມາອີກແລ້ວ ມາອີກແລ້ວ. ມື້ນີ້ວັນທີເທົ່າໃດເກາະ? ວັນທີ 20 25 ເນາະ 25 ມັງກອນ. ໂອ້ໂຫ ຮູ້ສຶກວ່າຄຣິບໂຕເຄີເຣນຊີນີ້ລົງວບ ວບ ວບ ວບເລີຍເນາະ. ເລີຍວ່າ ໂອ້ ວົງການພຸດກະກະທົບກະເທືອນເນາະ, ວົງການເທຣດກະແຮງກະທົບກະເທືອນ. ອັນນີ້ກະບໍ່ມີຫຍັງນະ ວ່າມາສອນພື້ນຖານນະ, ບໍ່ພື້ນຖານດອກ ບໍ່ໄດ້ສອນດອກ ຢາກເອົາຄລິບມາລົງເນາະ, ເອົາຄລິບມາລົງເພື່ອເຕືອນເປັນຄວາມຊົງຈຳ ແມ່ນວ່າເຮົາໃຊ້ຫຍັງແດ່ ໃຊ້ຫຍັງແດ່ນະ, ວ່າມັນເກີດຫຍັງຂຶ້ນແດ່ເນາະ ໃນວັນທີ 25 ເດືອນ 1 ເນາະ, ໃນວັນທີ 25 ເດືອນ 1 ປີ 2022. ເປີດປີໃໝ່ມາກໍ ໂອ້ຍ ເຈັບໜັກ, ໃຜກໍເຈັບໜັກ, ພອດແຕກສາມເທື່ອກໍມີ. ເຮົາບໍ່ຫຼິ້ນດອກ ພອດ ຄືກັບຟິວເຈີ ເຮົາບໍ່ຫຼິ້ນ. ມື້ນີ້ບໍ່ມີຫຍັງນະ, ເຮົາຊິມາຣີວິວເນາະ, ສອນຣີວິວນຳ ສອນນຳກ່ຽວກັບການເບິ່ງກຣາຟເນາະ, ເບິ່ງກຣາຟ ກຣາຟຂອງຄຣິບໂຕ ກຣາຟຂອງຫຸ້ນ ກຣາຟຂອງຫຍັງ ມີແຕ່ໝົດ, ແຕ່ມື້ນີ້ຈະມາສະເພາະເຈາະຈົງເອົາເປັນ BTC ຊະເນາະ, BTC ເປັນເງິນບາດຊະ. ອັນນີ້ນະ ມັນມີສູດຂອງລຸງສະໂຫຼກເນາະ ທີ່ເພິ່ນມັກສອນ ກໍຄືການນຳໃຊ້ Action Zone ເນາະ, ການເບິ່ງກຣາຟວອລຸມເນາະ, ການເບິ່ງກຣາຟໂມເມັນຕັມເນາະ ຂອງຄຣິບໂຕເຄີເຣນຊີ ເອີຍ ຂອງຫຍັງກໍ ບໍ່ແມ່ນຄຣິບໂຕເດ ຂອງການຂຶ້ນລົງຂອງກຣາຟເນາະ ກໍຊິວ່າ ເອົາ ດຽວນີ້ຊິມາລອງເລີຍ. ຫຼັກໆທີ່ຂ້ອຍໃຊ້ກໍຄືສາມອັນເນາະ, ໜຶ່ງ Bollinger Band ນະ, ສອງ Bollinger Band ເດີ ນີ້ເດີ ເປັນເສັ້ນສີຟ້າ ສີຟ້າ ສີຟ້າເທິງໆນີ້ເນາະ, ຂ້ອຍບໍ່ມັກສີປານໃດ ກໍຄືຂ້ອຍຊິປັບໃຫ້ມັນເປັນທາງກາງສີສົ້ມ, ທາງກາງກໍຊິໃຊ້ສີແດງເລີຍ ສີແດງ ສີແດງເລີຍ. ເສັ້ນປັດຈຸບັນມັນເນາະ, ທາງເທິງຂ້ອຍຊິປັບເປັນສີຂຽວ, ທາງລຸ່ມຂ້ອຍຊິປັບເປັນສີແດງເນາະ. ແລ້ວຂ້ອຍຈຶ່ງຊິມາອະທິບາຍວ່າເປັນຫຍັງຂ້ອຍຈຶ່ງປັບເປັນສີນັ້ນສີນີ້. ອັນນີ້ປ່ຽນເປັນສີນັ້ນຊະ ສີຟ້າຊະ ຄືເສັ້ນນ້ອຍໆ. ອ້າວ ອັນນີ້ຄືຂອບເຂດ ຂອບເຂດ Bollinger Band ເນາະ Bollinger ເນາະ. ດຽວຂ້ອຍຊິມາອະທິບາຍເນາະ ມັນໃຊ້ປະໂຫຍດໄດ້ຈັ່ງໃດ. ເອົາ ສອງ CDC Action Zone ເນາະ, ເອົາໂຕນີ້ ເປັນໂຕນີ້ເດີ Action Zone V3 2020 ປາບ. ເອົາ ນີ້ມາແລ້ວ ເຫັນບໍ່? ຕອນນີ້ມາປັບໜ້ອຍໜຶ່ງເນາະ ກໍຄືໃຫ້ມັນເຫັນຂຽວຂຶ້ນ ປາບ ຂຽວ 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 ໂອເຄ ແດງ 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 ໃຫ້ມັນແດງໆໂລດ ນີ້ ເຂດແດງ ເຂດແດງ ຫ້າມເຂົ້າເດັດຂາດ. ໂອເຄ ງ່າຍໆ ຕໍ່ໄປ ຕໍ່ໄປແມ່ນຫຍັງວະ? ໂມເມັນຕັມ ໂມເມັນຕັມນີ້ກໍສຳຄັນເນາະ ມັນຄືທິດທາງ ນີ້ ທາງການເປັນໄປຂອງຕະຫຼາດ. ໂມເມັນຕັມກໍຄືແຮງໂນ້ມຖ່ວງເນາະ ແຮງ ວ່າແຮງແຫຼະ ແຮງໂນ້ມຖ່ວງເນາະ ແຮງທີ່ຕະຫຼາດຈະພາໄປໃນຂະນະນັ້ນ. ສີ່ ວໍລຸ່ມ ວໍລຸ່ມນີ້ກໍເບິ່ງເນາະ ເບິ່ງຫຍັງ ວໍລຸ່ມ ເບິ່ງປະລິມານການຊື້ຂາຍເນາະ ເຊັ່ນ ອັນນີ້ຂ້ອຍອາດຈະມາອະທິບາຍເລີຍເນາະ ແຕ່ລະອັນເນາະ ໂບລິງ ແມ່ນຫຍັງ ໂບລິງ ໂບລິງຕົວນີ້ເດີ BB ນີ້ ຄວາມໝາຍກໍຄື ຂ້ອຍຊິຕັ້ງທາມເຟຣມເປັນເດເນາະ ເດ ຫຼືວ່າຄັນຄົນມີເວລາກໍເປັນຊົ່ວໂມງກໍໄດ້ ຊົ່ວໂມງກໍໄດ້ ຊົ່ວໂມງກໍໄດ້ ແຕ່ມັນເບິ່ງບໍ່ຄ່ອຍຄັກປານໃດ ມັນກໍເສຍເວລາແລ້ວລະ ຊົ່ວໂມງເນາະ. ຈະອະທິບາຍເປັນຊົ່ວໂມງຊະ ກໍໃຊ້ໄດ້ຄືກັນ ແຕ່ວ່າເປີເຊັນ ຫຼືວ່າກຳໄລກໍມັນຈະບໍ່ໄດ້ຫຼາຍນະ ເພາະວ່າມັນແຕ່ລະຊົ່ວໂມງມັນກໍບໍ່ໄດ້ວຽງຫຍັງຂະໜາດນັ້ນເນາະ. ກໍຄື ໜຶ່ງ ງ່າຍໆເລີຍເນາະ ເບິ່ງໂບລິງເກີນີ້ກໍຄື ເວລາທີ່ເສັ້ນມັນລົງນີ້ນະ ທຽນມັນລົງ ມາກາຍເສັ້ນໂບລິງເກີດ້ານລຸ່ມ ປາບ ຕ້ອງຂາຍໂລດເນາະ ຕ້ອງຂາຍ ຕ້ອງຂາຍ ຫຼືບໍ່ຊັ້ນຕ້ອງຊື້ ຕ້ອງຊື້ ປາບ ຖ້າມັນຂຶ້ນ ຂຶ້ນ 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 ຂຶ້ນມານີ້ ອັນນີ້ມັນເຂົາເທຂາຍຫຼາຍໂພດ ມັນບໍ່ຂຶ້ນມາແຕະເສັ້ນນີ້ ຂາຍໂລດ. ລອງຊິຍົກຕົວຢ່າງໃຫ້ເບິ່ງເດີ ເອົາເປັນທາມເຟຣມເດຊະ. ເປັນຕົວໃດເນາະ ເບິ່ງເດີ ທາມເຟຣມເດບໍ່ເຫັນເວີຍ ເອົາເປັນເຄິ່ງຊົ່ວໂມງເນາະ. ມາເບິ່ງເນາະ ວິທີໃຊ້ໂບລິງເກີເນາະ ຄື ແຕະເສັ້ນແດງ ຊື້ ມັນຂຶ້ນມາກາຍເສັ້ນເຊັນເຕີຂອງໂບລິງ ຫຼືຂຽວ ຕ້ອງຂາຍເນາະ ມາສ້າງກຳໄລ. ມັນລົງມາຊື້ ແຕະເສັ້ນນີ້ ຫຼືເສັ້ນຂຽວນີ້ຂາຍເນາະ ຈະສ້າງກຳໄລໃຫ້ເຮົາໄດ້ງ່າຍໆ. ແຕະຕົວນີ້ຍາມໃດຂາຍໂລດ ຂຶ້ນ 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 ຮອດຂຽວນີ້ຂາຍ ແຕະນີ້ຊື້ ຕຶດໆໆໆໆມານີ້ ເອົາແຕະນີ້ຂາຍ ເພາະຊັ້ນມັນຊິລົງ ເຫັນບໍ່? ເວລາມັນແຕະແລ້ວມັນລົງໂລດ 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 ເວລາມັນແຕະຂຽວແລ້ວເສັ້ນເທິງໆນີ້ມັນລົງໂລດ ຄືເຮົາຕ້ອງຂາຍ ແຕະເສັ້ນຂຽວເຮົາຕ້ອງຂາຍໂລດ ແຕະເສັ້ນແດງເຮົາຕ້ອງຊື້ ເພາະວ່າແຕະຍາມໃດມັນຕ້ອງຂຶ້ນຍາມນັ້ນ. ຕ່າງແຕ່ວ່າມັນ ບາງກໍລະນີມັນກໍໃຊ້ບໍ່ໄດ້ເດີ ສົມມຸດຕະຫຼາດລົງແຮງ ຖືກອາເມລິກາ ຖືກຣັດເຊຍເນາະ ຄວ່ຳບາດຢ່າງໜັກ ບໍ່ມີວັນທີ່ຈະມາກາຍເສັ້ນກາງນີ້ໄດ້ເລີຍ. ປາບປາບ ນີ້ ອັນນີ້ມັນຊົງໂຕແລ້ວເນາະ ຜ່ານມາອີກສອງມື້ ຫຼັງຈາກທີ່ຣັດເຊຍປະກາດ ວັນທີ 21 22ນີ້ແຫຼະ ມັນຈະມາແຕະນີ້ ມັນຂຶ້ນ ເຫັນບໍ່ ຂຶ້ນ ຂຶ້ນ ປິບ ຂາຍໂລດນະ ເວລາແຕະເສັ້ນຂຽວນີ້ ຈັ່ງໃດກໍຕ້ອງຂາຍ ເພາະວ່າແທ່ງທຽນມັນຈະບໍ່ກາຍເສັ້ນຂຽວນີ້ຈັກເທື່ອ ກໍຕ້ອງຂາຍ ຂາຍບໍ່ໄດ້ກໍຖ້າມັນລົງມາ ມັນແຕະນີ້ກໍຕ້ອງຊື້ ຂຶ້ນ ຂຶ້ນໄປກໍຕ້ອງຂາຍນະ. ອັນນີ້ແມ່ນຫຼັກການຂອງການຫຼິ້ນເສັ້ນ ໂບລິງເກີເນາະ. ຕໍ່ມາ CDC ເນາະ ເຂດຂຽວນີ້ ເຂດຂຽວ ເຂດແດງເນາະ ຫຼັກການດຽວກັນ ເຂດຂຽວ ເຂດແດງ ນີ້ເຫັນບໍ່ ມັນຈະເປັນ ມັນຈະເປັນເຂດຂຽວ ເຂດແດງ ເຂດຂຽວ ເຂດແດງເນາະ ເຂດຂຽວ ເຂດແດງ ເຂດຂຽວ ເຂດແດງ ເຂດຂຽວ ເຂດແດງ. ໃນທາມເຟຣມ 1 ຊົ່ວໂມງເນາະ ມັນຈະຖີ່ຍິບໆເລີຍເນາະ ກໍຄືງ່າຍໆ ເຂົ້າແດງ ນີ້ ມັນມີຈັກເມັດ ມັນຈະມີເມັດເດີ CDC Action Zone V3 ນີ້ ມັນຈະມີເມັດຂຽວເນາະ ກັບເມັດແດງເນາະ. ໜຶ່ງ ເມັດຂຽວຂຶ້ນມາ ຊື້ໄດ້ ເພາະວ່າມັນຈະເປັນ ເຂົາເອີ້ນວ່າມັນຈະເປັນຂາຂຶ້ນເນາະ ລາຄາມັນຈະເປັນຂາຂຶ້ນ. ຂຽວ ຊື້, ແດງ ຂາຍ, ຂຽວ ຊື້, ແດງ ຂາຍ, ຂຽວ ຊື້, ຊື້ໄວເທົ່າໃດກໍກຳໄລຫຼາຍເທົ່ານັ້ນ. ມາຮອດແດງ ຂາຍ ເຮົາກໍໄດ້ກຳໄລສ່ວນຕ່າງ. ສົມມຸດຕອນນີ້ເຮົາຊື້ຢູ່ 1,400,000 ບາດເນາະ ຕໍ່ໜຶ່ງບິດຄອຍ. ເວລາເຮົາຂາຍມາຈຸດນີ້ ຫຼືວ່າໂຊກດີຂາຍຢູ່ຈຸດນີ້ກໍໄດ້ ຂາຍແຖວໆນີ້ແຫຼະ ແຖວໆນີ້ ຫຼືວ່າເຂົ້າແດງນີ້ 1,470,000 ເຮົາກໍກຳໄລແລ້ວເດ ກຳໄລ 30,000. ສົມມຸດເຮົາຊື້ໜຶ່ງຫຼຽນນະ ກຳໄລ 20,000 ເນາະ ນີ້ເບິ່ງ 1 ລ້ານ ເບິ່ງຈຸດສີດຳໆນີ້ເດີ ຊື້ຈຸດຂຽວ 1,428,000 ເວລາຂາຍ 1,408,000 1,480,000 ກຳໄລເທົ່າໃດ? ກຳໄລ 60,000 ເລີຍເດ. ງ່າຍໆ ຂຽວຊື້ ແດງຂາຍ ຂຽວຊື້ ແດງຂາຍ. ອັນນີ້ບໍ່ໄດ້ກຳໄລ ຊື້ຈຶກເລີຍນີ້ ຂຽວຊື້ ແດງຂາຍ ໂອ້ ບໍ່ໄດ້ກຳໄລນີ້ ນີ້ ຂຽວຊື້ ແດງຂາຍ ບໍ່ໄດ້ກຳໄລ ແດງຂາຍ. ບັດນີ້ຂາຍມັນລົງ ບັດນີ້ລົງ ໂອ້ ລົງ ດີແລ້ວເຮົາຂາຍ ດີແລ້ວເຮົາຂາຍ ບໍ່ມີຂຽວເລີຍ ດີແລ້ວເຮົາຂາຍ ດີແລ້ວ ດີແລ້ວ ແລ້ວຂຽວມາ ຊື້ອີກ ຕໍ່ມາປຸບ ມານີ້ຂາຍ. ກໍຄື Action Zone ຄືກຳໄລສ່ວນຕ່າງລະຫວ່າງ area ເນາະ ກໍຄືຕາບໃດທີ່ບໍ່ມີສັນຍານຂຽວຫ້າມຊື້ເດັດຂາດ ຕາບໃດທີ່ບໍ່ມີສັນຍານແດງກໍບໍ່ຕ້ອງຂາຍ. ຄັນມີສັນຍານແດງຂຶ້ນມາ ຫຼືວ່າມີແດງມາໜ້ອຍໜຶ່ງ ຫຼືວ່າມັນລົງມາຈັ່ງຊີ້ ຂາຍໂລດ ມັນຈະສ້າງກຳໄລສ່ວນຕ່າງໄດ້. ຖ້າຫຼິ້ນໄດ້ແບບນີ້ ຈະບໍ່ມີຄຳວ່າຂາດທຶນ ອາດຈະກຳໄລໜ້ອຍ. ສາມ ອັນນີ້ volume volume ນີ້ກໍຕ້ອງມາເບິ່ງເນາະ volume ນີ້ທີ່ເປັນຂີດ ຂີດໆ ຕົວນີ້ ມັນສາມາດເບິ່ງ ເຮົາເບິ່ງໄດ້ວ່າຕະຫຼາດຊ່ວງນັ້ນນະ ເຂົາມີການຊື້ຂາຍຫຼາຍປານໃດ. ນີ້ ນັບແຕ່ຣັດເຊຍປະກາດກົດໝາຍວ່າຄຣິບໂຕເປັນສິ່ງຜິດກົດໝາຍ ເທຂາຍໝົດເລີຍ. ຕະຫຼາດຣັດເຊຍເປັນຕະຫຼາດທີ່ໃຫຍ່ອັນດັບສາມຂອງໂລກ. ຂາຍ ຂາຍ ຂາຍໝົດເລີຍ. ປ້າບ ມີປາວານຊື້ ຄືເອລຊາວາດໍນີ້ ຊື້ເລີຍນີ້ 500 ລ້ານ. ປ້າບ ງ່າຍ. ໂມເມັນຕັມ ອັນນີ້ ໂມເມັນຕັມກໍຄືກຣາຟ ກຣາຟທີ່ມັນລໍການເປັນໄປຂອງຕະຫຼາດ. ສົມມຸດນີ້ຂຽວ ເຫັນບໍ່? ລາຄາມັນຂຶ້ນ ໂມເມັນຕັມກໍຈະຂຶ້ນນຳ. ລາຄາມັນລົງ ໂມເມັນຕັມກໍຈະລົງນຳ. ອັນນີ້ກໍເບິ່ງໄດ້ເນາະ ກໍຄືເສັ້ນໂມເມັນຕັມໄປໃນທິດທາງຂາລົງເນາະ. ແຕ້ມເດີ ໄປໃນທິດທາງຂາລົງ ແບບນີ້ເຮົາກໍບໍ່ຕ້ອງ ບໍ່ຟ້າວຊື້ ຈົນຖ້າມັນປິກ ເຫັນມັນເປັນຫຼ່ຽມ ເຫັນມັນເປັນພັບສອກແບບນີ້ກ່ອນ ຈິກຂຶ້ນມາກ່ອນ ຈຶ່ງຊື້. ມັນຈະຂຶ້ນ ຈິກ ຈິກ ຈຶ່ງຊື້. ຈິກ ເຮົາຈຶ່ງຊື້ ກໍຄືທິດທາງຂອງຕະຫຼາດຊື່ໆນະ. ໝົດ ບັດນີ້ ຢາກໃຫ້ອ້າຍນ້ອງຂອງເຮົາເນາະ ຮຽນຮູ້ໄປນຳກັນເນາະ ກໍຄືຂ້າພະເຈົ້າກໍບໍ່ໄດ້ເກັ່ງດອກ ລອງເທຣດເບິ່ງເນາະ ຈັກມື້ສອງມື້ ມີເວລາກໍຊິມາເທຣດເນາະ ມື້ໜຶ່ງ ກໍບາງເທື່ອກໍໄດ້ກຳໄລ 10 20 ຫຼຽນຊີ້ກໍໂອເຄໄປ ດີກວ່ານັ່ງຢູ່ລ້າເນາະ. ກໍຄືໃຊ້ຫຼັກການຂອງ Bollinger ນີ້ເນາະ ແລ້ວກໍ CDC Zone ນີ້ເນາະ ເພື່ອຕັດສິນໃຈວ່າເຮົາຈະຊື້ຫຼືບໍ່ຊື້ ຊື້ຫຼືຂາຍ ຊື້ຫຼືຂາຍເທົ່ານັ້ນ ສອງອັນນີ້. ແລ້ວກໍ Volume ນີ້ກໍເປັນເບິ່ງເພື່ອເປັນກຳລັງໃນການຕັດສິນໃຈຂອງເຮົາຊື່ໆ ວ່າມັນຈະລົງຫຼາຍ ມັນຈະຂຶ້ນຫຼາຍເນາະ ກໍຕ້ອງເບິ່ງເສັ້ນ ເຫັນບໍ່? ເສັ້ນນີ້ມັນຈະລົງຫຼາຍ ມັນຈະຂຶ້ນຫຼາຍ ກໍຂຶ້ນນຳ Volume ນີ້ຄືກັນ. ສ່ວນ Moment ເນາະ Momentum ເນາະ ກໍເບິ່ງທິດທາງເນາະ. ຄັນວ່າມັນຊັນຫຼາຍ ມັນອັນນັ້ນຫຼາຍ ກໍບໍ່ຕ້ອງໄປອັນນັ້ນມັນຫຼາຍ ບໍ່ຕ້ອງໄປຊື້ໄປຫຍັງມັນຫຼາຍເທື່ອ ຄືແບບນີ້ ຄືຕັດກັນ ຊື້ ຂຶ້ນມານີ້ຕອນຂຽວຢູ່ນີ້ ແຕ່ທີ່ມີຂາລົງນີ້ ຂາລົງກໍບໍ່ໜ້າເຂົ້າໄປຊື້ມັນ ເພາະວ່າຊື້ໄປກໍບໍ່ໄດ້ກຳໄລຫຍັງຫຼາຍນະ. ມາເທົ່ານີ້ເດີ ການຣີວິວ ບໍ່ແມ່ນຣີວິວດອກ ການມາສອນເບສິກການໃຊ້ເນາະ ຟັງຊັນ Indicator ເນາະ Indicator ຂອງ TradingView ເນາະ ທີ່ຂ້າພະເຈົ້າມັກໃຊ້ເນາະ. ມັນກໍສ້າງກຳໄລໃຫ້ໄດ້ໜ້ອຍໜຶ່ງເນາະ ແຕ່ວ່າຈະບໍ່ຫຼາຍເນາະ. ໃນຊ່ວງວິກິດຄຣິບໂຕກຳລັງລົງແບບນີ້ເນາະ. ຂອບໃຈເດີ ບາຍບາຍ.